ໂອ້ ໄດ້ຢູ່ຊະ. ລະວັງເດີ ຢ່າໄປຕອກຫົວເຂົ່າເຈົ້າຂອງໄດ໋. ໃຊ່ ອັນ ອາເຈືອງນະໄປຮ່ວມງານ ໄປສົ່ງເຂີຍຊັ້ນບໍ່? ໂດຍ. ໄປແຕ່ຈັກໂມງນະເນາະ? ໄປແຕ່ ໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ. ມີຫຍັງເນາະ? ເຈົ້າພັນອັນນີ້ບໍ່? ໂດຍ. ງານເຂົ້າແລ້ວພີ່ນ້ອງ ອາຍຄັກເຢືອງ ໄປສົ່ງເຂີຍຢູ່ດີໆ ຫູຮ້ອນບຸບບາບເລີຍບາດນີ້. ໂອ້ຍ. ມື້ນີ້ກໍຖືວ່າຈະເປັນອີກມື້ໜຶ່ງທີ່ເຮົາຈະດຳເນີນການ ແລ້ວກະຕໍ່ເຕີມໃຫ້ເສັດສິ້ນແລ້ວ ແລ້ວກະຊິໄດ້ໂຍກຍ້າຍມາຫຼັບມານອນຢູ່ນີ້ເນາະພີ່ນ້ອງເນາະ ຫຼືວ່າກະຕ໊ອບນ້ອຍສາມັກຄີ ເຫຼືອອີກຂັ້ນຕອນສຸດທ້າຍກະແມ່ນແລ້ວເນາະພີ່ນ້ອງເນາະ. ເອົາ ກໍຖືວ່າວຽກງານເນາະ ງານດອງຜູກຄໍຕໍ່ແຂນ ກະໄດ້ໄປອີກບ້ານເຈົ້າສາວມື້ນີ້ພີ່ນ້ອງເນາະ. ທາງອາເຈືອງໜ້າຈະບໍ່ຢູ່ມື້ນີ້ກະພີ່ນ້ອງເນາະ ຕາມທີ່ທາງນ້ອງເພິ່ນແຈ້ງມາບອກມື້ວານນີ້ເນາະ ເພາະວ່າແຫ່ເຂີຍໄປບ້ານເຈົ້າສາວພີ່ນ້ອງເນາະ ໄປແຕ່ເຊົ້າພຸ້ນແຫຼະພີ່ນ້ອງ ແລ້ວກະຊ່ວງທ່ຽງໜ້າຈະເດີນທາງມາເນາະ. ຫຼັງຈາກນັ້ນມາແລ້ວກະເຮົາມາຕິດຕາມເບິ່ງນຳກັນໂຕນີ້ບາດນີ້ພີ່ນ້ອງເນາະ ຊິໄດ້ແກ້ບັນໄດນຳເນາະ ໃຫ້ມັນເປັນຫ້າຂັ້ນ ແລ້ວກະຕໍ່ເຕີມຜ້າກະຈາດ ກະແມ່ນວ່າເກັບຕົກເລັກໆນ້ອຍໆ ກະແມ່ນວ່າມື້ນີ້ອາດຈະໃຫ້ທາງນ້ອງໆເພິ່ນມາໂຍກຍ້າຍມານອນຢູ່ນີ້ເນາະ ຫຼືວ່າມື້ອື່ນ ຫຼືວ່າຈັ່ງໃດກະຈັ່ງພູດຄຸຍຖາມຂ່າວໆນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມກັບພໍ່ນ້ອງເປວເນາະພີ່ນ້ອງເນາະ. ບັນຍາກາດຍາມເຊົ້າເນາະ ຢູ່ເມືອງເຊໂປນພີ່ນ້ອງເອີຍ ຄຶ້ມຟ້າ ໝອກຂະນົວ ມີໝອກລົງເນາະ. ຄັນຕື່ນແຕ່ຕີ 5 ຫຼືວ່າ 6 ໂມງນີ້ ເວລາເຮົາເວົ້າເຮົາຄຸຍນີ້ ມັນຈະມີຄວັນປາກອອກໄດ໋ພີ່ນ້ອງເນາະ. ຖ້າຫຼັບຕາລົງກໍຮູ້ສຶກວ່າເຈົ້າຂອງນີ້ຢູ່ປະເທດຍີ່ປຸ່ນນັ້ນແຫຼະພີ່ນ້ອງເອີຍເນາະ ມັນຄວັນກຸ້ມອອກນະພີ່ນ້ອງເອີຍເນາະ. ເອົາ ກໍຖືວ່າດຽວເຮົາຈະມາຕິດຕາມຊ່ວງປະມານທ່ຽງຫຼືບ່າຍເດີພີ່ນ້ອງເດີເນາະ ຕິດຕາມເບິ່ງນຳກັນໂຕນີ້ເນາະ. ດຽວບໍ່ຊຽງຈະຍ່າງພຸ້ນແຫຼະເນາະ ໄປຫາທາງນ້ອງຮັງກ່ອນ ຢູ່ນ້ອຍລິມສະນ້ຳ ແຕ່ວ່າບໍ່ແມ່ນແລ້ວພີ່ນ້ອງເນາະ. ໄດ້ມານອນຢູ່ເຮືອນທາງອ້າຍລາວກໍຖືວ່າສາມຄືນສີ່ຄືນແລ້ວເນາະ. ປາດໂທ້ ພີ່ນ້ອງເອີຍ ງຽບເຫງົາເນາະ ເພາະວ່າແຫ່ເຂີຍພຸ້ນແຫຼະ. ມີງານກໍຕ້ອງມີເລີກ ມີລາເນາະ. ປາ ດຽວເຮົາຍ່າງທະລຸໄປທາງນີ້. ນີ້ທາງເຮືອນນ້ອງອອນ ແມ່ລູກສີ່ອັນນີ້ເນາະ. ຢ້ານໄປຫາຢູ່ຫາກິນແລ້ວນີ້ພີ່ນ້ອງ ຫຼືວ່າໄປສົ່ງເຂີຍນຳກັນບໍ່ຈັກດອກລາວກະເນາະ. ໄຄຢູ່ເນາະພີ່ນ້ອງເອີຍ. ອັນນີ້ກະທາງຜູ້ໃຫຍ່ອຸປະຖຳຄຳຊູເນາະ ມື້ວານນີ້ກໍໄດ້ມອບແນວຢູ່ແນວກິນໃຫ້ຈຳນວນໜຶ່ງ ກໍຖືວ່າ ໂອ້ ຈັດໜັກຈັດເຕັມຢູ່ພີ່ນ້ອງເນາະ. ເອົາ ນີ້ເດ້ ມື້ວານນີ້ລາວປັດກວາດນີ້ແຫຼະພີ່ນ້ອງ ສະອາດສະອ້ານແດ່ຈັກໜ້ອຍ. ນ້ອງພະລັກມັນຈະນອນເບິ່ງນີ້ ໂອ້ ນີ້ບໍ່ຈັກ ແມ່ນີ້ເລີຍ. ນອນເອົານົມເຕົ້າຈິ້ມຄາປາກເລີຍ. ຄັນບໍ່ນອນນີ້ເຮັດວຽກບໍ່ໄດ້ເດ້ພໍ່ແມ່ນີ້. ຊ່ຳນີ້ນີ້ກຳລັງຕິດພໍ່ແມ່. ໂອ້ໂຫ ທາງນ້ອງຮັງ ຮຶບ ເປັນຈັ່ງໃດເນາະບາດນີ້? ເອົາ ສະບາຍດີນ້ອງ. ສະບາຍດີ. ໂອ້ຍ ໂດຍ ເອົາ ມາພົບເຈີກັນອີກຄືເກົ່າ. ເບິ່ງເດີ ບໍ່ສຽງນີ້ໄມແດ່. ໃຊ້ອັນອາເຈືອງນະໄປຮ່ວມງານ ໄປສົ່ງເຂີຍຊັ້ນບໍ່? ໂດຍ. ໄປແຕ່ຈັກໂມງນະເນາະ? ໄປແຕ່ ໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ. ຈັກໂມງລະມາບາດນີ້? ມັນ 12 ໂມງ. ຄືໄປສົ່ງເຂີຍແລ້ວ ແລ້ວກະກິນເຂົ້າກິນນ້ຳ ແລ້ວກະກັບມາປະມານທ່ຽງເນາະ? ໂດຍ. ໂອເຄ ສະທ່ຽງຫຼືບ່າຍນີ້ແຫຼະເນາະ? ໂດຍ. ແລະດຽວຊັ້ນກະຊ່ວງທ່ຽງຊ່ວງບ່າຍ ເຮົາຈັ່ງໄປຕິດຕາມເລື່ອງກະຕູບໂຕນັ້ນເນາະ? ໂດຍ. ໃຫ້ມັນແລ້ວມື້ນີ້. ມີຫຍັງເນາະ? ເຈົ້າພັນອັນນີ້ບໍ່? ໂດຍ. ງານເຂົ້າແລ້ວພີ່ນ້ອງ ງານເຂົ້າອາເຈືອງແລ້ວບາດນີ້ ຕາຍຄັກອາເຈືອງ. ໄປສົ່ງເຂີຍຢູ່ດີໆ ຫູຮ້ອນບຸບບາບເລີຍບາດນີ້. ໂອ້ຍ ເປັນຈັ່ງໃດຈັ່ງວ່າຫູຮ້ອນພີ່ນ້ອງເອີຍເນາະ ຫູຮ້ອນແທ້ໆເລີຍແຫຼະ. ບັດນີ້ຊິໄປຫາໄມ້ຢູ່ໃສມາໃສ່ບາດນີ້? ທາງນ້ອງຮາງສັງຫານຮຽບຮ້ອຍແລ້ວ. ຊິເຮັດພື້ນບໍ່ຫຼ້ານີ້? ໂດຍ. ອາເຈືອງບໍ່ໄດ້ບອກເຈົ້າບໍ່? ອາເຈືອງ ຮະ? ອາເຈືອງໄປເຮັດພື້ນ. ຫັ້ນ ບ່ອນໄມ້ອັນນີ້ນັ້ນ ອ້າຍຊິເອົາໄປຕໍ່ເຕີມກະຕູບພຸ້ນເດ້. ອາເຈືອງວ່າເຮັດພື້ນ. ຮຽບຮ້ອຍ ຕາຍຄັກ ຫູຮ້ອນແລ້ວອາເຈືອງບາດນີ້. ເພາະວ່າມື້ວານນີ້ອ້າຍໃຫ້ອາເຈືອງຄັດແຍກໄວ້ນີ້ເດ້. ອາເຈືອງວ່າ ຕາຍຄັກບາດນີ້. ເອົ້າ ອາເຈືອງກັບມານີ້ໂດນແທ້ໆເດ້ເຈົ້ານີ້. ເອີຍເນາະ ມີແຕ່ວ່າລອງມາຄັດເບິ່ງລະ. ອັນໂຕນີ້ເອົາໄວ້ກ່ອນບາດນີ້ເດີ. ໂດຍ. ເພາະວ່າອັນນີ້ອ້າຍໃຫ້ອາເຈືອງຄັດໄວ້ແຫຼະ ເອົາໄປຕອກໝ່ອງຜາກະຈາດຫັ້ນເດ້ ມັນຍັງຂາດຫຼາຍໂຕຢູ່. ໂດຍ. ຄັນວ່າຕັດແລ້ວຈຸມເຈົ້າຊິໄປຫາເອົາໃໝ່ເດ້ບາດນີ້. ຄັດຢອກມາເບິ່ງຢູ່ ບັດຄັດແລ້ວບໍ່ພາ ບໍ່ເຮັດພື້ນເດີ. ອາເຈືອງບອກວ່າເຮັດພື້ນເຮັດ. ໂອ້ຍ ອາເຈືອງບອກວ່າເຮັດພື້ນ. ໂດຍ. ແມ່ນບໍ່? ດຶງອອກມາກ່ອນລະ ດຶງຄັດແຍກອອກໄປພຸ້ນໃດ໋. ໂຕໃດມັນບ້ຽວເຈົ້າກໍຈັ່ງຕັດເອົາ ເພາະວ່າຊິໄດ້ເອົາໄມ້ໂຕນີ້ແຫຼະໄປຕອກຂະໜາບເດ້ ມັນບໍ່ມີເດ້. ໂດຍ. ໂອ້ ເຮັດແນວໃດສະບາດນີ້ເຮົາ ເຫຼືອຈັກເສັ້ນເດ້ບາດນີ້ເນາະ. ໂດຍ. ລອງຄັດເບິ່ງຢູ່ຫັ້ນລະ ລອງດຶງເອົາເບິ່ງຢູ່ຫັ້ນ. ອັນນ້ອງຮາງ ເຈົ້າດຶງເອົາໂຕງາມໆ ແລ້ວແຍກໃບແຈພຸ້ນກໍໄດ້. ແລ້ວດຶງເອົານູນໃບແຈພຸ້ນ ປະມານ ໃຊ້ຢູ່ປະມານອີກຫົກ ຫຼືວ່າຫົກ ເຈັດ ແປດໂຕນີ້ແຫຼະ. ໂດຍ. ຫົກ ແປດເສັ້ນນີ້ກໍໄດ້ລະ. ໂຕຢູ່ລຸ່ມພຸ້ນກໍແມ່ນບໍ່? ປັງເນາະ. ເອົາດຶງອອກມາເບິ່ງ. ໂຕໃຫຍ່ນີ້ບໍ່ເອົາ ໂຕໃຫຍ່ນີ້ໃຫຍ່ໂພດ. ເອົາ ບໍ່ເປັນຫຍັງ ອັນນັ້ນຕັດແລ້ວກໍແລ້ວເນາະ. ໂດຍ. ແລ້ວຈັ່ງຫາໃໝ່ ຫາໝ່ອງໃໝ່. ໄດ້ຢູ່ ໂຕນີ້ກໍເສີມເອົາແລ້ວ ສອງສາມເສັ້ນ. ອັນນັ້ນນະບໍ່ ກິນເຂົ້າແລ້ວບໍ່ເຈົ້າ? ຈະໂດຍແລ້ວ. ກິນແລ້ວ. ນອນແຕ່ເຫິງບໍ່ນ້ອງພາລັກ? ນອນແຕ່ເຫິງ. ນອນແຕ່ເຊົ້າພຸ້ນບໍ່? ໂດຍ. ໄດ້ ໄດ້. ນີ້ໆ ນ້ອງ ນີ້ ໂຕນີ້ ພີ້ ໂຕເກົ່າມັນນີ້ເດ້. ຫັ້ນແຫຼະ ບິດຢູ່ດອກຫັ້ນ ໄດ້ຢູ່. ເນາະ ດີແຕ່ວ່າຍັງມີຫຼາຍເນາະ. ໂດຍ. ໂອ້ ຄັນມາບໍ່ທັນນີ້ ຮຽບຮ້ອຍເຈົ້າບໍ່ໄດ້ນີ້ເນາະ. ໂດຍ. ໂອ້ ອ້ຍ ແຮງແລ້ວ ບໍ່ເຈືອງ ຫູຮ້ອນແລ້ວ ປານກິນເບຍເບິດແກັດໜຶ່ງພຸ້ນແຫຼະ. ຕົວໃດມັນສັ້ນກໍແລ້ວຈະ ອັນ ຄັດແຍກເອົາໄປເຮັດພື້ນເລີຍເນາະ. ມັນຈະເບິດແລ້ວເນາະ. ມາໃຫ້ ຕົວລຸ່ມພີ້ເນາະ. ຕົວລຸ່ມນີ້ໄດ້ຢູ່ນີ້. ເຈົ້າບໍ່ເອົາອັນນັ້ນມາໃຫ້ລະ ຄ້ອນຕີເດ້ ຄ້ອນຕີ ມັນ ມາຄັດແຍກເບິ່ງໄມ້ນຳກັນພີ່ນ້ອງເນາະ ເພາະວ່າຫຼັງຈາກອັນເຮົາ ອັນນີ້ແລ້ວ ຈັ່ງປະມານຊ່ວງບ່າຍໂມງ ກໍຈັ່ງດຳເນີນການນຳກັນ. ເອົາຄ້ອນຕີພຸ້ນແລ້ວລະ. ໂດຍ. ມາຕອກ ປົວ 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 ແລ້ວກໍເອົາຕົວນີ້ແຫຼະ ເອົາຕົວນີ້ເອົາໄປໄວ້ໃຊ້ຕົວນີ້. ຄ້ອນຕີຢູ່ໃນຖົງຫັ້ນນະເດີ. ໂດຍ. ຢູ່ໃນຖົງໄດ້ເອົາເຈືອງເອົາໄວ້ຢູ່ ລອງຫາເບິ່ງ ຢູ່ໃນຖົງ. ໂອ້ຍ ເອົາ ດີແຕ່ວ່າຍັງມີຢູ່ພີ່ນ້ອງເອີຍ ຍັງມີຫຼາຍໂຕຢູ່. ເກັບໄວ້ຕົວນີ້ກ່ອນ ບອກໃຫ້ນ້ອງເພິ່ນໄວ້ ແຕ່ທີ່ເຫຼືອກໍຈັ່ງໃຫ້ນ້ອງເພິ່ນຊືນເຮັດພື້ນ. ເອີຍ ຫຼົວເນາະ ເຂົ້າໃຈນ້ອງເພິ່ນຢູ່ພີ່ນ້ອງເອີຍເນາະ ເພາະວ່າເຮັດພື້ນເຮັດຫຼົວໄວ້ ແລ້ວກໍມັນເປັນລະບຽບຮຽບຮ້ອຍ ແລ້ວກໍຈັ່ງແລ້ວ ແລ້ວຈັ່ງຍົກຍ້າຍໄປພຸ້ນເນາະ. ດຽວເຮົາຕິດຕາມເບິ່ງນຳກັນມື້ນີ້ແຫຼະພີ່ນ້ອງເອີຍເນາະ. ຖ້າວ່າແລ້ວກໍແມ່ນວ່າ ຖ້າຖາມເບິ່ງທາງນ້ອງໆເພິ່ນ ຖ້າວ່າພ້ອມທີ່ຈະຍົກຍ້າຍກໍແມ່ນຍົກຍ້າຍເລີຍເນາະ ຫຼືວ່າມື້ອື່ນ. ດຽວເບິ່ງນຳກັນອີກເທື່ອໜຶ່ງເນາະ. ມື້ນີ້ກໍເປັນວັນ ວັນຫຍັງມື້ນີ້ນ້ອງຮາງ? ເຮົາບໍ່ຮູ້. ຮະ? ເຮົາບໍ່ຮູ້. ມື້ຫຍັງມື້ນີ້ນະ? ມື້ຫຍັງ? ເຮົາບໍ່ຮູ້ຈັກ. ເດືອນຫຍັງ? ໜ້າຈະເປັນວັນພຸດມື້ນີ້ເນາະ. ຈະເປັນວັນພຸດ. ຕອກໄດ້ບໍ່? ຄັນບໍ່ໄດ້ກໍແລ້ວ ຈັ່ງໃຫ້ອາເຈືອງມາຕອກເອົາກໍໄດ້. ເຈົ້າມາຊີນ ເຈົ້າມາຄັດແຍກເອົາພື້ນພີ້ກໍໄດ້ ຄັນວ່າບໍ່ໄດ້ກໍ ຄິດວ່າໄດ້ບໍ່? ມັນເປັນງານຜູ້ຊາຍເດ້ໂຕນີ້ນີ້ ຄັນວ່າບໍ່ນັ້ນນີ້ ເນາະ. ໂດຍ. ໂອ້ ໂອ້ ໄດ້ຢູ່ຊະ ລະວັງເດ້ ຢ່າໄປຕອກຫົວເຂົ່າເຈົ້າຂອງໄດ໋. ໄດ້ແລ້ວ. ເປັນພວກອັນນີ້ບໍ່ແລ້ວ ຈັ່ງອັນເອົາໄປເກັບເຮັດພື້ນໝົດເລີຍອັນນີ້ເນາະ. ໂດຍ. ເພາະລະວັງເດີຕະປູເດີ ດຸ່ມ. ໂອ້ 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 ເອົາ ຄ່ອຍເຮັດໄປເນາະ. ໂດຍ. ສາມວັນນ້ອງພະລັກຍັງນອນຢູ່ ຄັນຕື່ນນີ້ກໍມາເຮັດວຽກບໍ່ໄດ້ເດ້ນີ້ເນາະ. ໂດຍ. ຢູ່ຫັ້ນແຫຼະ. ສີຄຶ້ມໆ ມື້ນີ້ກໍເນາະ ໂອ້ຍ ຄຶ້ມໆ ເຢັນໆ ພີ່ນ້ອງ. ເບິ່ງມືນີ້ ງອກໂກນໂຕນຢູ່. ໃສ່ຄຣີມບໍ່ເນາະ ມັນຈຶ່ງຜິວຈັ່ງຊິຂາວນີ້ ຜິວຈັ່ງຊິບໍ່ແຕກ ຫຼືວ່າເປັນຫຍັງ ບໍ່ໄດ້ທາຫຍັງບໍ່? ເວີຍ ນີ້ເນາະ ຂ້ອຍຈົ່ມຂ້ອຍເອງ. ເກັບຂຶ້ນມາຕົວນັ້ນລະ ຜູ້ຍູນຕົວນີ້ ຍູນອັນນີ້ໄປໄວ້ພຸ້ນ ບໍ່ໄດ້ເຈົ້າຊິຢຽບເດ້ ປູຫຼາຍຊ້ຳ. ນີ້ກໍແມ່ນເບິດພື້ນດົວນີ້ເນາະ. ໂດຍ. ໂອ້ ມັນຊິຈຸນີ້ກະ ເອົາ ຄັດແຍກ ຄ່ອຍເຮັດເບິ່ງຊະເນາະ. ອັນໂຕນີ້ເອົາໄວ້ກ່ອນເດີຫຼ້າເດີ. ໂດຍ. ນີ້ຄັດແຍກໄວ້ປະມານ ມັນມີຈັກໂຕນີ້ ສອງ ສີ່ ຫົກ ເຈັດ ໄດ້ແລ້ວນີ້ ເອົາໄວ້ ບັດນີ້ບໍ່ສີນເຮັດພື້ນໃດ໋. ໂດຍ. ບໍ່ຕັດເດີ ນີ້ເຈົ້າຕັດໂລດຊ່ຳນີ້ບັດນີ້ ຕົງນີ້ ອັນໃຫຍ່ນີ້ກໍເອົາໄວ້ກ່ອນກໍໄດ້ ເອົາແຕ່ພວກສັ້ນໆ ກະລອກກອກແກກນີ້ແຍກ ຄັດແຍກໄວ້ໄດ້ກໍໄດ້. ແຕ່ວ່າລະວັງຕະປູນະ ຕະປູຫຼາຍຊ້ຳ. ເຈົ້າຕອກແລ້ວເຈົ້າເອົາຕະປູງິ້ນອອກ ງິ້ນອອກໄດ້ບໍ່? ເອົາໄມ້ຮອງເອົານັ້ນລະ ມ້ຮອງເອົາ ມີບໍ່ໄມ້? ສົ້ນໄມ້ຮອງເອົາ. ໂອ້ ສົ້ນໄມ້ເດ້ ເບິ່ງ ມີຢູ່ບໍ່? ສົ້ນໄມ້ຮອງເອົາ. ອ້າວ ໂອ້ ເມື່ອຍເດ້ ຕີກະ. ເອົາ ເປັນຫຍັງກໍເຮັດໄປ ແຕ່ວ່າລະວັງ ແຕ່ວ່າຢ່າຢຽບຕະປູ ແຄ່ນັ້ນກໍພໍແຫຼະ. ໂດຍ. ປັກມາໜ້ອຍໜຶ່ງນີ້ ໂອ້ຍ ງານເຂົ້າເລີຍແຫຼະນີ້ ຕະປູ ອັນນີ້ນີ້. ໂອ້ຍ ໂອ້ໂຫ ບາດນີ້ ເຮີ້ຍ. ຄັນແຍກໄວ້ ໂຍນໄປຝັ່ງນັ້ນກໍໄດ້ນ້ອງ. ຈະໂຍນໄປຝັ່ງພຸ້ນ ຕົວຍາວໆນະ ເວລາເຈົ້າມາເອົາພື້ນຕົວນີ້ ຈັ່ງຊິໂຈມມານີ້ ມັນຈັ່ງງ່າຍ. ດຶງໄປພຸ້ນ ແມ່ນຫຼອກ ບໍ່ຊຽງຢ້ານເຈົ້າຢຽບຕະປູ. ເພິ່ນຊິໃຫ້ລາວຕອກຕະປູ ບໍ່ຊົງຊິບໍ່ໄດ້ຊັບ. ພັນ ເອົາແຍກອັນນີ້ ດຽວເອົາເຈືອງມາໃຫ້ເຈືອງແບກໄປພຸ້ນ. ຝັນດີບໍ່ມື້ຄືນນີ້ເນາະ? ເອົາ ຝັນໄດ້ເຫັນໝູ່. ຝັນເຫັນໝູ່? ໂດຍ. ໝູ່ບໍ່ ຄືວ່າຝັນເຫັນໝູ່? ໝູ່ກິນ. ໝູ່ຄູ່ກິນນຳກັນນີ້ບໍ່? ໂດຍ. ແບບໃດນະເນາະ? ເຮົາເຫັນຄົນເຮັດໝູ່. ຮະ? ຄົນເຮັດໝູ່ ເຮົາເຫັນ. ຝັນວ່າຄົນເຮັດໝູ່? ໂດຍ. ເຮັດແບບໃດນະ? ເຮັດໃຫ້ກິນ. ຝັນວ່າຄົນເຮັດແນວຢູ່ແນວກິນໃຫ້ແບບຊີ້? ໂດຍ. ອໍ ເພິ່ນບໍ່ໄດ້ບອກເລກບອກຫຍັງບໍ່? ບໍ່ ແຕ່ເຮົາຝັນ ເຮົາບໍ່ຮູ້. ໂອ້ຍເນາະ. ເອົາ ໄດ້ແລ້ວບາດນີ້ເນາະ ຖືວ່າຫຼາຍເຕີບຢູ່ດອກ. ບາດນີ້ກະໂຕສັ້ນນີ້ເຈົ້າກະຕັດໂລດ ຕັດເອົາເຮັດພື້ນໂລດ. ຕັດຊື້ນເຮັດພື້ນໂລດ. ຄັດແຍກເອົາ ໂຕໃຫຍ່ກະແຍກໄວ້ກ່ອນເດີນ້ອງເດີ. ໂດຍ. ເທື່ອເອົານີ້ ໂຕໃຫຍ່ພວກນີ້ ເອົາແຍກໄວ້ກ່ອນ ເທື່ອໄວ້ຕໍ່ເຕີມ ຕໍ່ເຕີມເຮັດຫ້ອງຄົວ ໝ່ອງປົກ ໝ່ອງເຮັດຢູ່ເຮັດກິນເດ້ ຢູ່ພຸ້ນກໍໄດ້ເນາະ. ໂດຍ. ເທື່ອໄດ້ພັງຕໍ່ເຕີມນະ ຈະໄດ້ເກັບໄວ້ກ່ອນ ເພາະວ່າບໍ່ແນ່ເດ້ ເທື່ອອາດຈະໄດ້ຕໍ່ຄອນອອກມາເຮັດໝ່ອງຈຸໄຟກໍມີເນາະ. ໂດຍ. ຈຸໄຟອອກມາແບບຂ້າງລ່າງແບບນີ້ນະພີ່ນ້ອງ. ເຮົາມີຕົວນີ້ກໍງ່າຍຢູ່ດອກ. ໂອ້ ອ່ະ ພໍດີແລ້ວນີ້ ຄັນວ່ານ້ອງພະລັກເພິ່ນຕື່ນມານີ້ແລ້ວເລີຍນີ້ເນາະ. ໂດຍ. ເອົາ ຄັດແຍກໄປເນາະ. ຍັງບໍ່ທັນໄດ້ກິນເຂົ້າພີ່ນ້ອງເນາະ ໄດ້ເຂົ້າມາຫາທາງນ້ອງເພິ່ນກ່ອນ ຖ້າວ່າທາງອາເຈືອງຢູ່ກໍຊິໃຫ້ດຳເນີນການພາກັນລຸຍເລີຍວ່າ ແຕ່ວ່າກໍຖາມແລ້ວນ້ອງເພິ່ນແລ້ວມື້ວານນີ້ ເພາະວ່າມື້ນີ້ຕ້ອງໄປສົ່ງເຂີຍ ໄປມອບເຂີຍມອບຫຍັງ ໄປຮັບຮູ້ ໄປເຊັນປະທັບຕອກປະທັບຕາ ເຊັນບັດ ຈົດບົດບັນທຶກຄັກແນ່ໄດ໋ພີ່ນ້ອງເນາະ. ເອົາຜົວເມຍກັນ ແລ້ວກະຈັ່ງກັບມາບາດນີ້ ເອົາໄພ້ມາພີ້ອີກເດ້ ແມ່ນບໍ່ນ້ອງຮາງ? ໂດຍ. ເອົາໄພ້ມາຢູ່ພີ້ແລ້ວເນາະ. ໂດຍ. ອາສອນລະໄປ. ອາສອນກໍໄປຄືກັນບໍ່? ໂດຍ. ຄືວ່າແລ້ວມັນເປັນໝູ່ຄູ່ກັນເດ້ເນາະ. ໂດຍ. ເຈົ້າຕ້ອງໄປເບິ່ງນຳກັນ. ໂອເຄ ເອົາ ໄດ້ແລ້ວຫັ້ນກະເນາະ. ນີ້ ໂອ້ ຄັນມາບໍ່ທັນນີ້ ຮຽບຮ້ອຍເບິດເດ້ນີ້ເນາະ. ໂດຍ. ອໍ ໂດຍ. ດຽວນີ້ກະອາເຈືອງກໍຫູຮ້ອນຫຼາຍເຕີບລະ. ມື້ແລກນີ້ຈະເວົ້າ ເຮັດພື້ນ ເຮົາເຮັດພື້ນ. ຄັນຄືເຈົ້າເຮັດໄດ້ນັ້ນ ເຈົ້າຕອກຕະປູແລ້ວກໍເອົາອັນເຂົາຕີງິ້ນ ງິ້ນຕະປູແລ້ວກໍເກັບຕະປູໄວ້. ຄັນເຈົ້າເຮັດໄດ້ເດີ ບໍ່ທົບໄວ້ຊີ້ກໍໄດ້ ຢ້ານວ່າທົບເອົາຕະປູໄວ້ໃຊ້ອີກຫັ້ນນະ. ຄັນເຈົ້າເຮັດໄດ້ ໂດຍ ເອົາຄ້ອນຕີມາຕອກ ຕອກແລ້ວກໍງັດອອກ ງັດອອກແລ້ວກໍເກັບໃສ່ກະໂປະໄວ້. ລອງເບິ່ງເດີ ຄັນວ່າໄດ້ເດີ. ໂດຍ. ຄັນບໍ່ໄດ້ກໍບໍ່ເປັນຫຍັງ ມັນກໍຊິປອດໄພເຮົາອີກ. ໂດຍ. ຕະປູນີ້ຈັງເທື່ອມັນຕົກໝ່ອງອື່ນຫຍັງ ດຽວເຮົາຢຽບເອງໄດ້ເນາະ. ພວກເດັກພວກຫຍັງ ເຈົ້າຕອກເດ້ ເອົາຮອງລົງໄມ້ລົງຕີນ ແລ້ວກໍຕອກ ຕອກລົງກໍງິ້ນ ຫາແນວຮອງເອົາ. ນະ ຕອກລົງບາດນີ້ລະ ຕອກປາຍມັນ ລອກລົງໂລດ ຕອກຕົງໆ ໄດ້ບໍ່? ເອົາ ບໍ່ເປັນຫຍັງ ຄ່ອຍເຮັດໄປເນາະ. ໂດຍ. ໄດ້ບໍ່ໄດ້ກໍບໍ່ເປັນຫຍັງ ແຍກໄປເນາະ ຄ່ອຍເຮັດຄ່ອຍນັ້ນແຫຼະ. ໂອ້ ມີຫີນບໍ່ນີ້ເນາະ? ມີຫີນນ້ອຍໆແຫຼະນີ້. ນ້ຳໜອງນີ້ກໍໃກ້ຊິບົກແລ້ວເນາະ ແປັບດຽວ. ໂດຍ. ໂອ້ຍ. ເອົາ ເຈົ້າຄ່ອຍເຮັດໄປເດີນ້ອງເດີ. ໂດຍ. ນັ້ນແຫຼະ ດຽວຖາມອັນນ້ອງພະລັກນອນເນາະ. ໂດຍ. ບໍ່ໄດ້ເຮັດວຽກເຮັດງານ ມີແຕ່ວ່າ ເອົາ ດຽວເຈີກັນຊ່ວງປະມານທ່ຽງຫຼືບ່າຍເດີ. ໂດຍ. ດຽວອ້າຍຊິເຂົ້າມາອີກເທື່ອໜຶ່ງ ພໍດີໄດ້ອາເຈືອງມາ ແລ້ວກໍຊິບຸກນຳກັນກະຕຸກໃຫ້ມັນແລ້ວເລີຍເນາະ ຫຼືແກ້ຂັ້ນຕອນດຽວໜຶ່ງ. ຈັ່ງວ່ານຳກັນອີກເທື່ອໜຶ່ງ. ຫຼັງຈາກແລ້ວແລ້ວຊິໄປນອນມື້ນີ້ບໍ່ ຫຼືວ່າຊິມື້ອື່ນ ດຽວຈັ່ງຄຸຍນຳກັນອີກເທື່ອໜຶ່ງເນາະ. ໂດຍ. ເອົາ ດຽວບໍ່ຊຽງໄປຫາກິນເຂົ້າກ່ອນເດີ. ໂດຍ ສະບາຍດີ. ໂດຍ ເອົາເນາະ ຢູ່ດີມີແຮງ. ຄ່ອຍເຮັດເດີຫຼ້າເດີ. ໂດຍ. ຢ້ານວ່າໃຈຮ້າຍ ລົດຢຽບຕະປູບໍ່ໄດ້ເດ້. ໂດຍ. ໄປ ນັ້ນແຫຼະ ຕອນນັ້ນກໍເກັບໄວ້ກ່ອນເນາະ. ດຽວໃຫ້ອາເຈືອງມາແບກເອົາໄປພຸ້ນ. ອັນນີ້ຂົວເດ້ນີ້ພີ່ນ້ອງເອີຍ. ເອົາ ເກືອບພີ່ນ້ອງເອີຍເນາະ ເກືອບທາງນ້ອງເພິ່ນຕັດ ເຮັດຄືນໝົດເລີຍ ເພາະວ່າເຮົາຊິເອົາ ໂຕຂາວອັນນີ້ແຫຼະພີ່ນ້ອງ ໄປຕອກກັນ ອັນໂຕທີ່ເຮັດປະຕູ ອັນໂຕຈັບຝາກະຈາດເນາະ. ອ້າວ ດີແຫຼະພີ່ນ້ອງເນາະ ທາງນ້ອງເພິ່ນກໍຮູ້ຈັກຄິດຮູ້ຈັກທຳ. ຜິດຖືກແດ່ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ວ່າແຕ່ວ່າໃຫ້ເຮັດ. ຄັນຄົນບໍ່ເຮັດຫຍັງເຫັນຕິພີ່ນ້ອງເນາະ ມັນຍາກໆເລີຍພີ່ນ້ອງເອີຍ. ມາມື້ໃດກໍເຫັນແຕ່ຂອງເກົ່າຂອງຫຍັງຕ່າງໆ ເຫັນແຕ່ຈຸດເກົ່າມຸມເກົ່າມຸມເດີມນີ້ກໍບໍ່ຄັກແລ້ວເດີພີ່ນ້ອງເອີຍເນາະ. ນີ້ນ້ອງເພິ່ນເຮັດເອງເນາະ ກໍຖືວ່າໂອເຄຢູ່. ໄປເນາະ ດຽວຄລິບນີ້ພໍ່ນ້ອງເປວລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພຸ້ນລະພີ່ນ້ອງເອີຍເນາະ ທາງພໍ່ນ້ອງເປວກໍສິ້ນເດືອນສະເທືອນໃຈພຸ້ນລະພີ່ນ້ອງ ຈັ່ງຊິເດີນທາງເມືອບ້ານເນາະ ເພາະວ່າມັນກະເທີນນະ ເພາະວ່າເມືອບ້ານນະຊິມີງານວັນຊາດທີ 2 ທັນວາ ແລ້ວກໍຄວບກັບງານນະມັດສະການພະທາດອີງຮັງ ຖືວ່າເລີ່ມຕັ້ງແຕ່ວັນທີ 1 ເຖິງວັນທີ 5 ສອງງານເຕັມໆເລີຍນະພີ່ນ້ອງເອີຍເນາະ. ເຮົາກໍຢູ່ບ່າຍຢູ່ຫຍັງຫັ້ນແຫຼະພີ່ນ້ອງເນາະ ຢູ່ຊົມທ່ຽວງານເນາະ ຕິດຕາມເບິ່ງນຳກັນພີ່ນ້ອງ. ແຕ່ວ່າສິ້ນເດືອນພຸ້ນລະຈັ່ງຊິເດີນທາງເມືອ ອັນນີ້ມັນກໍກະເທີນແຫຼະ ເພາະວ່າອັນນີ້ພີ່ນ້ອງ ເຊິ່ງກໍລໍທາງໄມ້ຢູ່ເນາະ ລໍທາງໄມ້ຢູ່ ວ່າໄມ້ເພິ່ນຈັກຊິມາສົ່ງມື້ໃດນະພີ່ນ້ອງເນາະ ກຳລັງຫາຢູ່ວ່າຊັ້ນເນາະ. ໄປເນາະ ຈັ່ງວ່າຈັ່ງຄຸຍຈັ່ງແຈ້ງພີ່ນ້ອງນຳກັນອີກເທື່ອໜຶ່ງ. ຄລິບນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.